ມາຕາມຄຳຂໍຂອງ FC ເນາະ ວ່າຢາກໃຫ້ແນະນຳວິທີການຕັ້ງຄ່າໃຫ້ໂປຣແກຣມ One Man Band ສາມາດອ່ານຈັງຫວະທີ່ເປັນພາສາໄທໄດ້ເນາະ. ຄືເຮົາມີຈັງຫວະທີ່ເປັນພາສາໄທແບບນີ້ ເຫັນບໍ່? ເປັນພາສາໄທແບບນີ້ ແລະ ເຮົາມາເປີດຢູ່ໃນຕົວໂປຣແກຣມເຮົາ ໂປຣແກຣມ One Man Band ເຮົານີ້ ມັນຈະເຫັນເປັນລັກສະນະແບບນີ້. ຕົວທີ່ເປັນຈັງຫວະເປັນພາສາອັງກິດກໍຈະເຫັນປົກກະຕິ ແຕ່ຕົວທີ່ເປັນພາສາໄທນີ້ ເປັນເຄື່ອງໝາຍຖາມແບບນີ້ໝົດ ເຫັນບໍ່? ເຮົາລອງມາຫຼິ້ນລອງເບິ່ງຈັງຫວະໜຶ່ງ ໂຕທີ່ເປັນພາສາອັງກິດເນາະ ຕົວຢ່າງວ່າລົງມັກມີເຂົ້າ ມັນອ່ານເນາະ ມັນຫຼິ້ນໄດ້. ແລ້ວບັດນີ້ເຮົາລອງໄປປ່ຽນໄປໃສ່ຈັງຫວະທີ່ເປັນພາສາໄທເນາະ ໂຕມັນເປັນໝາຍຖາມນີ້ນະ. ລອງຈັງຫວະໃດໜຶ່ງລອງເບິ່ງ ເຫັນບໍ່? ກົດໃສ່ແລ້ວເນາະ ຖືກເລືອກໄວ້ແລ້ວ ແຕ່ວ່າມັນບໍ່ປ່ຽນຈັງຫວະໃຫ້ເຮົາເນາະ ມັນຍັງເປັນຈັງຫວະທີ່ເປັນພາສາອັງກິດຢູ່. ເຮົາກົດຫຼິ້ນ ແລ້ວມັນກໍຍັງເປັນຂອງອັນລົງມັກມີເຂົ້ານີ້ເນາະ ມັນຍັງເປັນຕົວພາສາອັງກິດຢູ່ ມັນບໍ່ໄດ້ປ່ຽນໃຫ້ເຮົາເດ້ ເຫັນບໍ່? ກ່ອນອື່ນກໍໃຫ້ປິດຈັງຫວະ ປິດອັນນ່າ ໂປຣແກຣມນີ້ໄປກ່ອນ. ປິດໂປຣແກຣມໄປແລ້ວກະມາເຂົ້າບ່ອນນີ້ ປຸ່ມວິນໂດເນາະ ບ່ອນນີ້ ແລ້ວກໍເຂົ້າມາບ່ອນເຊັດທິງນີ້ເດີເນາະ. ກົດນີ້ເຂົ້າມາເຊັດທິງນີ້ ຫຼືວ່າເຮົາຈະກົດອັນປຸ່ມວິນໂດກັບຕົວ I ກໍໄດ້ຄືກັນ. ວິນໂດກັບຕົວ I ເນາະ ວິນໂດຄ້າງໄວ້ ແລ້ວກໍກົດຕົວ I ປຶບ ມັນກໍຊິຂຶ້ນມາໜ້າເຊັດທິງຄືກັນນະ. ແລ້ວບັດນີ້ເຮົາມາບ່ອນນີ້ ເຂົ້າບ່ອນນີ້ Time and Language ເນາະ ພາສາອັງກິດກໍບໍ່ຄ່ອຍປານໃດເດ້. ບັດນີ້ເຮົາມາເລືອກຕົວນີ້ ຕົວບ່ອນພາສານີ້ເນາະ. ແລ້ວບັດນີ້ໃຫ້ມາທາງດ້ານຂວາເນາະ ເມື່ອເຮົາເລືອກຕົວພາສາແລ້ວກໍມາທາງຂວານີ້ ມາເຂົ້າເບິ່ງຕົວນີ້ນີ້ເນາະ. ຂໍອະນຸຍາດເອົາມືຈີ້ເນາະ ເພື່ອທີ່ເຫັນໄດ້ສະດວກ. ເຂົ້າບ່ອນນີ້ນີ້ ວິນໂດ 11 ກະຊອກໃຫ້ມັນເຫັນບ່ອນດຽວກັນນີ້. ອັນນີ້ແມ່ນວິນໂດ 10 ເນາະ ແຕ່ວ່າວິນໂດ 11 ກໍເຮັດແບບດຽວກັນນີ້. ມັນຈະມີປັອບອັບໜຶ່ງເດ້ງຂຶ້ນມາ ແລ້ວເຮົາໄປເບິ່ງຕົວລຸ່ມນີ້ ນີ້ເນາະ ເຮົາມາກົດເຂົ້າໃສ່ບ່ອນນີ້ນີ້ Change System Location ນີ້ລະເນາະ ປະມານນັ້ນລະ. ແລ້ວຕົວນີ້ມັນເປັນອັງກິດນີ້ ມັນເປັນອັງກິດ ຫຼືວ່າມັນເປັນພາສາອັນຫຍັງກໍແລ້ວແຕ່ ໃຫ້ເຮົາມາເລືອກຢູ່ບ່ອນນີ້ເດີ ກົດຢູ່ບ່ອນລູກສອນລົງນີ້ນະ. ບັດນັ້ນເຮົາກໍມາເລືອກໃສ່ໄທເນາະ ຊອກຫາຄຳວ່າໄທ ໄທ THAI Thailand ເນາະ ເລືອກເປັນ Thailand ແລ້ວກໍກົດໂອເຄ ກົດໂອເຄປຶບ ມັນຊິໃຫ້ເຮົາຣີສະຕາດເຄື່ອງເນາະ ເຮົາກໍກົດຣີສະຕາດໄປ. ເມື່ອເຄື່ອງຣີສະຕາດຂຶ້ນມາ ປົກກະຕິແລ້ວເຮົາກໍເຂົ້າໄປເຊັກຄືນເນາະ ເຂົ້າມາບ່ອນເກົ່ານີ້ແຫຼະ ເຂົ້າມາໂຕປຸ່ມວິນໂດ ແລ້ວກໍເຂົ້າມາເຊັດທິງເນາະ. ໂອເຄ ເຂົ້າໄປບ່ອນເກົ່ານີ້ ແລ້ວກໍມາເລືອກບ່ອນພາສາເນາະ Language ຊິບອກພາສາອັງກິດນີ້ກໍໄດ້. ເຮົາກໍເຂົ້າມາບ່ອນນີ້ຄືເກົ່າເນາະ. ນີ້ ແລ້ວມັນຊິມີປັອບອັບເດ້ງຂຶ້ນມາແບບນີ້ ມີໜ້າຕ່າງໜຶ່ງຂຶ້ນມາ ເຮົາກໍມາເບິ່ງຢູ່ບ່ອນນີ້ ມາສັງເກດເບິ່ງບ່ອນນີ້ ຖ້າວ່າມັນເປັນໄທເນາະ Thailand ນີ້ນະ ກໍຖືວ່າການຕັ້ງຄ່າສຳເລັດເນາະ. ບັດນີ້ເຮົາກໍລອງໄປເປີດຕົວໂປຣແກຣມລອງເບິ່ງ. ເດ້ ບັດນີ້ຈັງຫວະທີ່ເປັນພາສາໄທເນາະ ກໍຈະສາມາດເຫັນ ມື່ອກີ້ເຮົາເລືອກຈັງຫວັດຍັງຢູ່ນີ້ຄືເກົ່າເນາະ. ລອງປ່ຽນໃສ່ຈັງຫວັດໄທ ຈັງຫວັດທີ່ເປັນພາສາໄທ ລອງເບິ່ງ ລອງເບິ່ງ ກຸຫຼາບປາກຊັນເນາະ. ນີ້ ມັນຈະປ່ຽນໃຫ້ເຮົາແລ້ວເນາະ. ກຸຫຼາບແດງ ຄືເຮົາອັນນີ້ ເຫັນບໍ່? ປ່ຽນແລ້ວ. ກໍລອງກົດຫຼິ້ນລອງເບິ່ງເນາະ ວ່າມັນຈະອ່ານຫຼືບໍ່. ມັນອ່ານຢູ່. ກະທ່ອມທຳໃຈລອງເບິ່ງ ອ່ານຫຼືບໍ່. ເປີດສ່ຳນີ້ພໍ ຢ້ານເຂົາຊິເວົ້າໃຫ້ເຮົາ ເປີດຫຼາຍກໍບໍ່ໄດ້ ເປັນເພງໄທເດ້. ກໍຊິມີແຕ່ສ່ຳນັ້ນແຫຼະເນາະ ການຕັ້ງຄ່າ ເພື່ອໃຫ້ໂປຣແກຣມມັນ One Man Band ເຮົາມັນອ່ານຈັງຫວະທີ່ເປັນພາສາໄທນີ້ນະເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມນະ ຝາກກົດຕິດຕາມ ແລ້ວກໍກົດໄລກົດແຊໃຫ້ແດ່ເດີ.